ນີ້ ໂອ້ ຄົນດີເດັ່ນລະມີແຕ່ຄົນງາມໆເນາະ. ຍິ້ມໃສ່ກ້ອງອາຈານເດີ. ຕົບມືໃຫ້ເປັນຈັງຫວະເດີ. ຕາງໜ້າຮັບ ຕາງໜ້າຮັບເນາະ ອຸປະກອນກິລາທີ່ທ່ານເຕັງຄຳມອບໃຫ້ແມ່ນ ຂໍເຊີນທ່ານອາຈານ ແກ້ວຂຽວ ອິນທະວົງ ຮອງຜູ້ອຳນວຍການໂຮງຮຽນ ມສ ນາກາຍ ຂຶ້ນມາຮັບເອົານຳເພິ່ນເນາະ ຂໍຮຽນເຊີນ. ເຊົ້າວັນຈັນພີ່ນ້ອງ ມື້ນີ້ກະເປັນມື້ໜຶ່ງທີ່ສວຍງາມເນາະ ເປັນມື້ວັນຄູພີ່ນ້ອງ. ມື້ນີ້ເພິ່ນຈັດວັນຄູກ່ອນຢູ່ເມືອງນາກາຍຂອງເຮົາ. ດຽວບ່າວແຕງຄຳຊິໄປເບິ່ງວ່າເພິ່ນຈັດວັນຄູກັນຈັ່ງໃດເນາະ. ກະສະບາຍດີທ່ານຜູ້ຊົມ ພົບກັບບ່າວແຕງຄຳນາກາຍ. ມື້ນີ້ຊິໄປໂຮງຮຽນ ມ.ປາຍ ໄປເບິ່ງການຈັດງານວັນຄູຢູ່ທີ່ເມືອງນາກາຍຂອງພວກເຮົາເນາະ ຢູ່ໂຮງຮຽນ ມ.ປາຍ ເຊິ່ງເພິ່ນກໍບໍ່ໄດ້ເຊີນບ່າວຕຽງດອກ ແຕ່ວ່າບ່າວຕຽງຢາກໄປເອົາພາບບັນຍາກາດໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມເນາະ ວ່າບັນຍາກາດໃນການມອບຂອງຂວັນຂອງນ້ອງໆນັກຮຽນເປັນຈັ່ງໃດ. ບ່າວຕຽງກໍມີລູກບານໜ້ອຍໜຶ່ງ ເພື່ອທີ່ໄປມອບເປັນຂອງຂວັນລາງວັນໃຫ້ກັບໂຮງຮຽນອັນ ນ້ອງໆ ມ.ປາຍນະ. ດຽວເຮົາຊິໄປເບິ່ງກັນເນາະ. ບັນຍາກາດເຊົ້ານີ້ກໍຮູ້ສຶກວ່າເຢັນຂະໜາດເລີຍ ເຢັນຈົນເກືອບໜາວພຸ້ນລະພີ່ນ້ອງ. ເບິ່ງເມກໝອກແມ ເບິ່ງໝອກ ບໍ່ມີແສງແດດເລີຍ. ອາກາດແບບຊີ້ກໍດີໄປອີກແບບເນາະ ມັນຈັ່ງບໍ່ຮ້ອນພີ່ນ້ອງ ຈັ່ງບໍ່ຮ້ອນ. ໂຮງຮຽນ ມ.ປາຍ ເພິ່ນຊິມາຕັ້ງຢູ່ພີ້ເນາະ ຢູ່ບ້ານຫ້ວຍມາໄລ. ກະຍັງມີຫຼາຍສິ່ງຫຼາຍຢ່າງພີ່ນ້ອງທີ່ຍັງຂາດເຂີນຢູ່ໂຮງຮຽນເພິ່ນກະໄດ້ ໂດຍສະເພາະແມ່ນອຸປະກອນກິລາ. ບ່າວຕຽງກະມີຈຳນວນນ້ອຍໆໜຶ່ງມາມອບໃຫ້ເພິ່ນ ບໍ່ຮູ້ວ່າຊິພຽງພໍຫຼືບໍ່ ບ່າວຕຽງກະບໍ່ຮູ້ຄືກັນ. ດຽວເຮົາຊິມາຮ່ວມພິທີນຳເພິ່ນເນາະ ເພິ່ນກະຊິບໍ່ຮູ້ນຳເຮົາດອກ. ໃຫ້ເຫັນໃນເບື້ອງຕົ້ນ ພໍ່ແມ່ເປັນຄູເພື່ອສິດສອນ. ດຽວເຮົາເຂົ້າໄປເບິ່ງເນາະ ເພິ່ນເປີດງານ ເພິ່ນເປີດງານ ງານວັນຄູ ເພາະວ່າວັນຄູນີ້ກະ ເພິ່ນກະຊິເອົາມື້ວັນທີ 7 ຕຸລາເນາະ ວັນທີ 7 ຕຸລາຂອງທຸກໆປີ ເປັນມື້ຈັດງານ. ດຽວມື້ນີ້ເຮົາມາຮ່ວມງານເພິ່ນ ມາເປັນການສຶກສາລູກ ເພື່ອມີເປົ້າໝາຍກໍ່ສ້າງລູກໃຫ້ຮູ້ອອກແຮງງານ. ພວກເຂົາບໍ່ໄດ້ເອົາໃຈໃສ່ເຖິງການຂະຫຍາຍໂຮງຮຽນຢູ່ໃນປະເທດລາວ. ນີ້ເນາະພີ່ນ້ອງ ດຽວເຮົາກະມີ ມາເຖິງປີ ໝາກບານເນາະ ຖ້າທ່ານໃດທີ່ຢາກສົມທົບກັບບ່າວຕຽງຄຳນາກາຍ ກະສາມາດເອົາມາສົມທົບໄດ້ເນາະ. ພຽງແຕ່ສອງແຫ່ງ. ອັນນີ້ນ້ອງໆເຂົາຄືຊິດີໃຈເນາະ ຮືຮາຂະໜາດເລີຍ. ຄົນລາວທີ່ໄດ້ເຂົ້າຮຽນແມ່ນນ້ອຍທີ່ສຸດໃນຈຳນວນດັ່ງກ່າວ ໄດ້ມີຄົນຊື່ວ່າທ້າວຄຳ ໄດ້ຮຽນຈົບ ເພາະວ່າຊິໃຫ້ໃສ່ຫ້ອງລະຊຸດ ທີໜຶ່ງ ມີ ມ. ຫຼື ປ.6 ມ.7 ແມ່ນບໍ່? ໃນປີ ດຽວຈັກໜ້ອຍຈັ່ງມອບ ດຽວຊິເກັບບັນຍາກາດໃຫ້ພີ່ນ້ອງໄດ້ເບິ່ງເນາະ. ປີນີ້ພິເສດ ປີນີ້ນະ ພິເສດ ເຊິ່ງຖືວ່າເປັນທີ່ບ່າວຕຽງຄຳມີອຸປະກອນກິລາມາໃຫ້ນ້ອງໆເນາະ ໄດ້ ອົບຮົມຄູ ພາຍຫຼັງການອົບຮົມ ໄດ້ໄວ້ຝຶກຊ້ອມເນາະ ພີ່ນ້ອງ ສຳເລັດ ມາເຖິງວັນທີ 7 ຕຸລາ ປີ 1000 ຢູ່ໂຮງຮຽນແຫ່ງນີ້ ຍ້ອນຈິດໃຈຮັກຊາດຂອງນາຍຄູຄຳ ໃນເວລາສິດສອນຢູ່ໃນໂຮງຮຽນສ້າງຄູສົງ, ນາຍຄູຄຳໄດ້ເອົາໃຈໃສ່ສຶກສາໃຫ້ພະສົງທີ່ຈະເປັນຄູມີຄວາມຮັກຊາດ, ບໍ່ໃຫ້ຊາດເສື່ອມເສຍເປັນສັນຊາດຝຣັ່ງ. ຂະບວນການຕໍ່ສູ້ຂອງປະຊາຊົນລາວນຳໂດຍນາຍຄູຄຳ ໄດ້ລະເບີດຂຶ້ນຢູ່ທີ່ວຽງຈັນ. ການຕໍ່ສູ້ໄດ້ດຳເນີນໄປຢ່າງຮຸນແຮງ. ນາຍຄູຄຳໄດ້ຖືກຝຣັ່ງຈັບ ແລະ ນຳຕົວໄປຂັງຄຸກ. ແຊັດກັບໃຜຢູ່? ພາຍຫຼັງຖືກຂັງຄຸກໄດ້ໄລຍະໜຶ່ງ, ນາຍຄູຄຳໄດ້ໂຕນອອກຈາກຄຸກແລ້ວຂ້າມແມ່ນ້ຳຂອງ ໄປອາໄສຢູ່ນຳພີ່ນ້ອງຢູ່ບາງກອກ ປະເທດໄທ. ກໍມີຈຳນວນໜຶ່ງ ເພິ່ນຊິອາດຈະມີການຟ້ອນນຳ. ດຽວເຮົາມາເອົາພາບບັນຍາກາດໃຫ້ພີ່ໃຫ້ນ້ອງເບິ່ງນີ້. ໜ້າຈະຟ້ອນແມ່ນບໍ່ນີ້? ແມ່ນບໍ່? ຟ້ອນແມ່ນບໍ່? ໂດຍ ອານາລາມ ປະເທດໄທ. ພາຍຫຼັງປະຊາຊົນລາວໄດ້ລຸກຂຶ້ນຍຶດອຳນາດໃນວັນທີ 12 ຕຸລາ ປີ 1945 ເປັນຕົ້ນມາ, ການສຶກສາມີລັກສະນະຊາດທີ່ຄ່ອຍໆຂຶ້ນສູງ ເປັນຮູບເປັນຮ່າງຂຶ້ນມາ. ການຕໍ່ສູ້ຂອງປະຊາຊົນລາວບັນດາເຜົ່າ ເພື່ອຕ້ານກັບລັດທິ ລ່າ ບໍ່ໄດ້ຟ້ອນບໍ່? ບໍ່ ຂອງຈັກກະພັດ ມາຮ່ວມຊື່ໆເນາະ ຂອງຈັກກະພັດພາຍນອກຜູ້ຮຸກຮານ ໄດ້ຮັບໄຊຊະນະ ແລະ ນີ້ຄືນັ່ງຢູ່ພີ້ ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຮັບສະຖາປະນາຂຶ້ນ ພາບບັນຍາກາດເນາະພີ່ນ້ອງ ໃນການຈັດງານວັນຄູຂອງໂຮງຮຽນ ມ.ປາຍນາກາຍເນາະ ກໍຖືວ່າວັນຄູກໍເປັນວັນທີ່ສຳຄັນທີ່ສຸດສຳລັບການສ້າງບຸກຄະລາກອນ ບໍ່ວ່າຈະເປັນນັກຮຽນແຕ່ຊັ້ນປະຖົມລົງມາເນາະພີ່ນ້ອງເນາະ. ຖ້າບໍ່ມີຄູກໍຈະບໍ່ມີບັນດາອາຊີບອີ່ຫຍັງຕ່າງໆເນາະພີ່ນ້ອງ. ເຂົ້າຮ່ຳຮຽນຢູ່ໃນໂຮງຮຽນ ພວກເຮົາມີຖັນແຖວຄູທີ່ມີນ້ຳໃຈຮັກຂອງປະເທດຊາດ, ມີຄວາມຮູ້ຄວາມສາມາດ, ເຊິ່ງໄດ້ຜ່ານການອົບຮົມມາຈາກຫຼາຍປະເທດໃນພາກພື້ນຕາເວັນຕົກ, ຕາເວັນອອກ ຕອນນີ້ ແລະ ຈາກການຝຶກ ເປັນພິທີ ເປັນພິທີທີ່ເພິ່ນ ພາຍໃນປະເທດ ກຳລັງ ຢ່າງພໍພຽງ ເລົ່າປະຫວັດເນາະ. ເຂົາເຈົ້າເຫຼົ່ານັ້ນ ເອົາໃສ່ໄມບໍ່? ຕື່ນເຕັ້ນບໍ່ຕິ? ສະບາຍດີ ພວກຫຼານທັງສອງ ມີຊື່ວ່າ ນາງສຸກສອນ ຈັນທະລັງສີ ພ້ອມດ້ວຍ ພະວັດສາ ວັດທະວີສັກ. ໃນມື້ນີ້ພວກຫຼານທັງສອງໄດ້ເປັນແທນເຍົາວະຊົນຂຶ້ນອ່ານສານອວຍພອນຄູແຫ່ງຊາດ. ຮຽນຄະນະປະທານທີ່ເຄົາລົບຮັກ, ຮຽນບັນດາແຂກ ແລະ ຄູອາຈານທຸກຄົນທີ່ນັບຖື, ພາຍໃຕ້ບັນຍາກາດອັນສົດຊື່ນແຈ່ມໃສ ມື້ນີ້ພວກຫຼານສຸດທີ່ມີຄວາມພາກພູມໃຈເປັນຢ່າງຍິ່ງ ທີ່ໄດ້ຮັບອະນຸຍາດຕາງໜ້າໃຫ້ອ້າຍ ເອື້ອຍ ນ້ອງນັກຮຽນໝົດທຸກຄົນ ພາຍໃນໂຮງຮຽນ ມສ ນາກາຍ ໄດ້ຂຶ້ນມາກ່າວຄຳອວຍພອນໄຊອັນປະເສີດມາຍັງຄູອາຈານທຸກໆທ່ານ. ຈົ່ງປະສົບຜົນສຳເລັດໃນໜ້າທີ່ວຽກງານ. ຂໍໃຫ້ທ່ານໄດ້ ຄວາມສຸກກາຍສະບາຍໃຈ, ປາສະຈາກໂລກໄພໄຂ້ເຈັບນານາປະການ ແລະ ຂໍໃຫ້ທ່ານຈົ່ງເປັນຜູ້ທີ່ປະກອບດ້ວຍຈະຕຸພອນສີ່ປະການຄື ອາຍຸ ວັນນະ ສຸຂະ ພະລະ ໄປໃສມາໃສ ຂຶ້ນເໜືອລົງໃຕ້ ຂໍໃຫ້ຕະຫຼອດປອດໄພ, ຂໍໃຫ້ພໍ້ໝູ່ງານ, ຂໍໃຫ້ຜ່ານໂລກຮ້າຍ, ໃຫ້ພົບພໍ້ແຕ່ສິ່ງທີ່ດີ, ມີສຸຂະພະລະອະນາໄມສົມບູນ, ນຶກສິ່ງໃດຂໍໃຫ້ໄດ້ຢ່າງໃຈປະສົງທຸກຢ່າງ. ດ້ວຍບຸນຄຸນອັນລ້ຳຄ່າ ຫາອັນປຽບບໍ່ໄດ້ນັ້ນ, ພວກຫຼານບໍ່ມີສິ່ງອື່ນໃດທີ່ຈະມາຕອບແທນບຸນນ້ອຍດ້ວຍເຂົ້າປາອາຫານ, ແຕ່ວ່າຄູຂອງເຮົາລ້ຽງປັນຍາຄວາມຮູ້, ຄູຄືເຮືອລຳນ້ອຍ ພາຫຼານລອຍຂ້າມຝັ່ງ, ຄູຄືແສງທຽນໃຕ້ ໄຟແຈ້ງສະຫວ່າງຕາ. ເປັນຄົນດີມີໜ້າ ໂດດເດັ່ນໃນສັງຄົມ, ຜ່ານການຮຽນສຶກສາ ຈາກຄູສິດສອນຊີ້, ຊາດຈະດີມີທາງກ້າວ ຍ້ອນຄູເຮົາສອນສັ່ງ, ຂາດຄູຄືດັ່ງເຮືອຂາດນ້ຳ ລອຍໂຄກພະລານຫີນທ່ານເອີຍ. ກອນກະວີບົດນ້ອຍ ຂໍຝາກສົ່ງແທນຂອງຂວັນ ມີທັງຫອມມາລາ ເບີກເບີຍບານແຍ້ມ, ຂໍອວຍພອນໃສ່ໃຫ້ຄູສົມໃຈທຸກຢ່າງ, ສິ່ງໃດຄາດຫວັງໄວ້ ໃຫ້ຄູໄດ້ດັ່ງປະສົງໄວ້ແທ້ເນີ. ສ່ວນວ່າຊ່ອດອກໄມ້ ຫຼານຂໍຝາກແທນກາຍ, ນັ້ນຄືຂອງຂວັນຮຽມ ສົ່ງເຖິງຄຸນຄູເຈົ້າ, ອັນວ່າຄວາມໝອງເສົ້າ ເຫົງາໃຈໃຫ້ຫາຍ ຈາລຶກໄວ້ບໍ່ອາດລືມ. ໃນວັນຄູປີນີ້ ພວກຫຼານຂໍອວຍພອນແທນ, ຂໍໃຫ້ຄູສຸຂີໝັ້ນ ກາຍແລະໃຈຢ່າໝອງໝົນ, ຄິດໃຄ່ຄວນສິ່ງໃດ ໃຫ້ໄດ້ດັ່ງປະສົງໄວ້, ສະໜຸກຢູ່ສະໜຸກໃຊ້ ເງິນລົ້ນອັ່ງຖົງພຸ້ນເນີຄູເອີຍ. ຂອບໃຈ. ຜ່ານໄປນັ້ນເນາະ ແມ່ນນ້ອງໆນັກຮຽນ ມສ ນາກາຍ ຂຶ້ນອ່ານສານອວຍພອນ. ລຳດັບຕໍ່ໄປ ຂຶ້ນອ່ານສານອວຍພອນ. ເອົາ ຂໍສຽງຕົບມືຊົມເຊີຍໃຫ້ນ້ອງໆອີກຄັ້ງໜຶ່ງ. ລຳດັບຕໍ່ໄປແມ່ນ ຂໍຮຽນເຊີນທ່ານອາຈານຄອນສະຫວັນ ຈັນ ມີລາຍຊື່ຮູບນີ້ນະ ໜຶ່ງ ທ້າວຈິມມີ ສອງ ນາງໜູດີ ສາມ ນາງຈັນສີດາ ສີ່ ນາງໄໝຄຳ ຫ້າ ນາງຈິງສະດາ ຫົກ ທ້າວເດວິດ ເຈັດ ທ້າວໂອໄດ ແປດ ທ້າວສາຍນ້ຳ ເກົ້າ ທ້າວຄູນທະວີ 10 ທ້າວເພັດມະນີ 11 ນາງສຸກດາລັດ 12 ນາງບັນນະສອນ 13 ນາງໂມມີ 14 ທ້າວຄຳພັນ 15 ນາງແພວາ 16 ນາງທິວາພອນ 17 ທ້າວສາຍຄຳ 18 ນາງດາລາກອນ 19 ນາງຕິມ 20 ນາງ ອາຈານກໍເຊີນຂຶ້ນໄປຮັບ ນາງບັນນະສອນ ຂອງຂວັນລາງວັນເພື່ອເປັນແບບ ນາງໂມມີ ໝູ່ເພື່ອນເນາະ ທ້າວຄຳພັນ ນາງແພວາ ນາງທິວາພອນ ທ້າວສາຍຄຳ ນາງດາລາກອນ ນາງຕິມ ທ້າວປາວີນາ ນາງຕາວັນ ວົງດາລາ ນາງຕາວັນ ວົງດາລາ ທ້າວອິນທະສອນ ນາງມະນາວ ນາງສີສະຫວັນ ນາງບຸນນຳ ນາງວິລະພອນ ນາງນາລີ ນາງດາວ ນາງດອກຈັນ ນາງພາມີ ນາງສາຍຟ້າ ນາງບຸນນິງ ນ້ອງມະນາວກໍໄດ້ຂຶ້ນ ທ້າວບຸນທະວີ ນາງພຸດສະດີ ນາງໜູນາ ທ້າວອ່ອນສາ ທ້າວເພັດພູຄຳ ນາງຢູກິ ນາງໜິງ ທ້າວຊິໂຕະ ສະໄໝ, ນາງເພັດທັນວາ, ນາງວິລະດາ, ນາງຈິມມີ. ກຳລັງຕຽມເນາະ ກໍຫຼາຍຄົນເນາະ ເນາະ ຄົນທີ່ດີເດັ່ນເນາະ ຜູ້ຍິງຢູ່ດ້ານໜ້າກັບອັນຜູ້ນ້ອຍໆຫັ້ນນະ ເຮັດເປັນສອງແຖວ ບໍ່ເຮັດເປັນສອງຊຸດເນາະ ຊຸດດຽວ. ຍັງມີສາມ ນີ້ກໍຈະເປັນນ້ອງໆທີ່ດີເດັ່ນເນາະ ພີ່ນ້ອງເນາະ ນ້ອງໆທີ່ດີເດັ່ນປະຈຳປີ ເພິ່ນກໍ ເອົາ ຢືນດ້ວຍສອງສາມແຖວ ໃຫ້ຂອງຂວັນລາງວັນ ໄດ້ບໍ່ນີ້ ຍັງຄືໄປສຸດ. ສາມແຖວ ສາມແຖວ ສາມແຖວ. ຂອງຂວັນລາງວັນຍ້ອງຍໍຊົມເຊີຍປະເພດທີ່ດີເດັ່ນໃນ ຂໍເຊີນຫົວໜ້າບໍລິຫານໂຮງຮຽນ ມສ ນາກາຍ ອາຈານສຸກສະຫວັນ ອິນທະວົງ ຂຶ້ນມອບ. ຂໍຖືເປັນກຽດຮຽນເຊີນ. ຖ່າຍຮູບ ເອົາ ຂໍສຽງຕົບມືເປັນຈັງຫວະເດີ. ການມອບໃບຢັ້ງຢືນເນາະພີ່ນ້ອງ ມອບໃບຢັ້ງຢືນໃຫ້ກັບນ້ອງໆທີ່ຮຽນເກັ່ງດີເດັ່ນເນາະ. ໃຫ້ແຖວນີ້ ເອົາໄປເລີຍ. ຂະຫຍັບອອກອີກລູກ ຂະຫຍັບອອກຂ້າງໜ້າອີກ. ນີ້ ໂອ້ ຄົນດີເດັ່ນລະມີແຕ່ຄົນງາມໆເນາະ. ຍິ້ມໃສ່ກ້ອງອາຈານເດີ. ຕົບມືໃຫ້ເປັນຈັງຫວະເດີ. ຂະຫຍັບອອກໄປ ແລ້ວຈັ່ງປ່ຽນກັນເອົາລູກ ແລ້ວຈັ່ງປ່ຽນກັນເອົາ. ຂະຫຍັບອອກອີກ ຂະຫຍັບມາທາງໜ້າເລີຍ. ນີ້ພີ່ນ້ອງ ການມອບໃບຢັ້ງຢືນ ແລ້ວຈັ່ງໃຫ້ເພິ່ນປ່ຽນເອົາກໍໄດ້. ເຮົາຖ່າຍຍ້ອນແສງເນາະ ມັນເປັນຍ້ອນແສງ. ຢ່າສູ່ໂຍະເຂົ້າກໍພໍລະ. ນ້ອງໆເນາະ ກໍຖືວ່າເປັນນັກຮຽນທີ່ດີເດັ່ນຮອບດ້ານເນາະ ກໍຊົມເຊີຍ ຂໍໃຫ້ສືບມູນເຊື້ອນີ້ໄວ້ ເພື່ອເປັນແບບຢ່າງໃຫ້ກັບຫຼາຍໆ ນ້ອງໆຫຼາຍໆຄົນເນາະ ໃຫ້ໄດ້ຕັ້ງໃຈ. ຖ່າຍຮູບ ດຽວໃຫ້ ຮົາອອກໄປພຸ້ນໄປຖ່າຍຮູບ ສຳລັບໃບຊົມເຊີຍ ຜູ້ທີ່ບໍ່ຖືກຊື່ ແລະ ສົ່ງໃຫ້ອາຈານເດີ ເພິ່ນຊິຈັດສົ່ງໃຫ້ຕາມຫຼັງ. ທາງໜ້ານັ່ງ ຖ້າໃຜຖືກຊື່ ເອົາທາງໜ້ານັ່ງ ເອົາມາເລີຍ ທາງໜ້ານັ່ງລົງ. ຜູ້ໃດບໍ່ຖືກຊື່ ທາງຫຼັງ ໂຍະ ໂຍະ ອາຈານຊັດຊາເນາະ ອາຈານຊັດຊາເພິ່ນຈັດສົ່ງໃຫ້. ໃຫ້ງາມໆກ່ອນ ໃຫ້ລຽງງາມໆກ່ອນ ລຽງງາມໆກ່ອນ. ທາງຫຼັງນະ ຈັບກວ້າງກັນເອົາເດີ ຈັບໃຫ້ມັນເຫັນໜ້າກັນນະ. ໄດ້ຢູ່ ເບິດຢູ່. ກຽມພ້ອມແລ້ວບໍ່? ປ້ອນໜ້າເຂົ້າມາ ທາງຫຼັງປ້ອນໜ້າເຂົ້າມາ. ສາມ ສອງ ຍິ້ມເດີ ຍິ້ມຄ້າງໄວ້ ຍິ້ມຄ້າງໄວ້ ຍິ້ມ ຍິ້ມ ຫ້າມຫຼັບຕາເດີ ຫ້າມພັບຕາເດີ. ອ້າວ ຍັງບໍ່ເບິດແລ້ວ. ຂໍສຽງຕົບມື. ອັນນີ້ກໍຖືວ່າເປັນໂສມໜ້າຜູ້ທີ່ເດັ່ນຮອບດ້ານໄດ້ນີ້ໄດ໋. ປີໜ້າປີໃດຮັກສາໄວ້ຄືເກົ່າເນາະ. ນ້ອງໆ ເນາະ ດີ. ໂອ້ ມະນາວກໍໄດ້ດີເດັ່ນເນາະ. ຄືນັກຮຽນນີ້ໜ້າຈະລຸ້ນ ມ.5 ມ.6 ເນາະ ມ.6 ເພາະວ່າຄັນ ມ.6 ໃຫ້ອາຈານຊັດຊາເພິ່ນຈັດສົ່ງໃຫ້ເນາະ. ນ້ອງໆແຕ່ລະຄົນ ຄັນລຸ້ນ ມ.5 ປີນີ້ກໍຊິຍັງບໍ່ທັນໄດ້ເນາະ ກໍຊິລຸ້ນ ມ.6. ບັດນີ້ກ້າວເຂົ້າເຖິງການມອບຂອງລາງວັນຊົມເຊີຍໃຫ້ແກ່ຜູ້ທີ່ຮຽນດີຮຽນເກັ່ງນະ ປະຈຳປີ 2024 ເຊິ່ງມີລາຍຊື່ແບບນີ້ເນາະ. ດຽວໄປສຳພາດນ້ອງໆກ່ອນ ສຳພາດນ້ອງໆ ເອົາປະເພດທີໜຶ່ງກ່ອນເນາະ ຕາມລຳດັບນີ້ແຫຼະ ມັນກໍຊິຍາກ ເອົາອັນດັບສາມມາກໍດີ. ເອົາປະເພດທີໜຶ່ງ. ໂອ້ ເປັນໃດ ເປັນໃດ ດີໃຈບໍ່? ໄດ້ໃບຍ້ອງຍໍ ໄດ້ໃບຊົມເຊີຍ. ຕັ້ງໃຈຮຽນອີກເດີລູກເດີ ຕັ້ງໃຈຮຽນເດີ. ນາງເພັດທັນວາ. ນີ້ ມີແຕ່ລຸ້ນ ມ.6 ແມ່ນບໍ່? ມ.7 ແລ້ວເນາະ ມ.6 ມ.7 ເນາະ. ນາງເພັດຕະວັນ. ນີ້ ໂອ້ ດີໃຈນຳ ດີໃຈນຳ. ສາມ ດີ ນາງສຸກລັດ. ອັນຂຶ້ນໄປເວທີເມື່ອກີ້ນີ້ເປັນຈັ່ງໃດ? ຫ້າ ນາງຢູຈິ. ຮະ ເຂີນ ນາງຈິງ ເຈັດ ນາງ ເຂີນກ້ອງ ເຂີນກ້ອງບໍ່? ນາງດາວ. ຄືບໍ່ເຂີນໝູ່ ເຂີນກ້ອງເຮັດຫຍັງ? ແປດ ນ້ອງຂຶ້ນຮັບ. ມະນາວ ເປັນແນວໃດ ຂຶ້ນໄປຮັບໃບ ບໍ່ຕື່ນເຕັ້ນຈັກໜ້ອຍເລີຍຫວາ? ໂອ້ ຜ່ານເວທີໃຫຍ່ຫຼາຍແລ້ວມະນາວເນາະ ເວທີຄອນເສີດກໍຜ່ານມາລະ. ມະນາວ ມ.6 ແມ່ນບໍ່? ມ.7 ແລ້ວຈ້າ ມ.7 ແລ້ວ. ໂອ້ ໄດ້ໃບຊົມເຊີຍ ໄດ້ນຳເຂົາເສີຍ ໄດ້ນຳເຂົາເສີຍ. ໜ້າຕາດີແລ້ວຍັງຮຽນເກັ່ງອີກ. ອັນນີ້ເດ ອັນນີ້ເດ ໄດ້ບໍ່? ຫາກະ ມ.ຫຍັງ? ມ.7 ມ.7 ລະ. ປີໜ້າເດີ ຄ້າງຫ້ອງແລ້ວ ປີໜ້າຈັ່ງເອົາ. ປີໜ້າຄ້າງຫ້ອງໄວ້ກ່ອນ ແລ້ວຈັ່ງວ່າເອົາ. ມອບລາງວັນ ໄປ ໄປ ໄປ. ເຮັດຫຍັງນີ້ເຮີ້ຍ? ຮະ? ໂອ້ ໄດ້ນຳ ໄດ້ເສີຍບໍ່? ຮະ? ໄດ້ບໍ່? ນີ້ນ້ອງເອມมี่ ບໍ່ໄດ້ບໍ່ລູກ? ປີໜ້າຈັ່ງເອົາເນາະ ມ.7 ແລ້ວບໍ່? ຄ້າງຫ້ອງໄວ້ ປີໜ້າຈັ່ງເອົາ. ນີ້ເນາະ ທຸກຄົນກໍຖືວ່າໄດ້ເບິດເນາະ ຕັ້ງແຕ່ລຸ້ນ ມ.7 ເນາະ. ເອົາ ດຽວມາເບິ່ງ ອັນນີ້ຄືລາງວັນຊົມເຊີຍເນາະ ເປັນການຊົມເຊີຍ. ວົງດາລາເນາະ. ບັດນີ້ແມ່ນນັກຮຽນເກັ່ງເນາະ ບັດນີ້ ອັນນີ້ຈະເປັນນັກຮຽນເກັ່ງ. ເຈັດຄົນ ຖືວ່າບໍ່ມາສອງຄົນເນາະ ມາບໍ່? ນີ້ຊິເປັນນັກຮຽນເກັ່ງເນາະ. ຊັ້ນອັນນີ້ຄືປະເພດຊົມເຊີຍປະເພດທີສອງ ຮຽນເກັ່ງອັນດັບທີສອງຂອງຫ້ອງເບິດປີລະ. ຊັ້ນອັນດັບຕໍ່ໄປຂໍຖືເປັນກຽດຮຽນເຊີນ ທ່ານອາຈານແກ້ວຂຽວ ຮອງອຳນວຍການໂຮງຮຽນ ມສ ນາກາຍ ຂຶ້ນມອບລາງວັນຊົມເຊີຍໃຫ້ແກ່ນ້ອງນັກຮຽນ. ຂໍເປັນກຽດຮຽນເຊີນ. ຄັນຜູ້ໃດຕົບບໍ່ເປັນຈັງຫວະ ແລ້ວເອົາໄປຮຽນຕົບມື. ດຽວເດີ ຂໍອະນຸຍາດເດີ. ຂໍສຽງຕົບມືຊົມເຊີຍອີກຮອບໜຶ່ງ. ສາມ ສອງ ແນມກ້ອງ. ໂອເຄ. ຕໍ່ໄປແມ່ນເດັ່ນປະເພດທີສາມ. ໜຶ່ງ ນາງບຸນທະວີ. ສອງ ນາງອຳພາມີ. ສາມ ທ້າວຄຳພັນ. ສີ່ ນາງໜິງ. ຫ້າ ນາງສາຍຟ້າ. ເອົາ ຂໍຮຽນເຊີນ. ຍັງຄົນໜຶ່ງ ຍັງໃຜ? ນາງໜິງມາແລ້ວເນາະ ນາງສາຍຟ້າ ເອົາ ຕໍ່ໄປເນາະ ເປັນກຽດ ຮຽນເຊີນທ່ານອາຈານ ພອນສະຫວັນ ຈັນທິວົງ ຫົວໜ້າວິຊາການໂຮງຮຽນ ມສ ນາກາຍ ຂຶ້ນມອບໃບຊົມເຊີຍ. ຂໍຮຽນເຊີນ. ຕອນນີ້ຍັງເຫຼືອເດີ ເອົາເລີຍຈ້ະ. ຂໍອະນຸຍາດກ່ອນ ສາມ ສອງ ໜຶ່ງ. ເຈົ້າ ຖືວ່າຜ່ານໄປກໍຖືວ່າຜ່ານຂໍ້ຕົກລົງຜົນງານຂອງນັກຮຽນປະຈຳຊຸດ. ເອົາ ຕໍ່ໄປເນາະ ມື້ນີ້ເນາະກໍເປັນມື້ງາມຍາມດີ ທາງທ່ານຕຽນຄຳ ຢູທູບເບີເມືອງນາກາຍຂອງພວກເຮົາເນາະ ຊິມາມອບອຸປະກອນກິລາໃຫ້ໂຮງຮຽນ ມສ ນາກາຍ. ຂໍຮຽນເຊີນ. ເຊີນນ້ອງໆນັກຮຽນຂຶ້ນມາຮັບອຸປະກອນ. ເອົາສາມຫ້ອງເດີ ຊັ້ນ ມ.5 ຜູ້ໜຶ່ງ ມ.6 ຜູ້ໜຶ່ງ ແລ້ວກໍ ມ.7 ຄົນໜຶ່ງ. ມ.5 ມ.6 ມ.7 ຊັ້ນລະຄົນເດີ ອອກມາເລີຍ. ຄຳຜັນ ທ້າວສາຍນ້ຳຂຶ້ນມາ. ມອບໃຫ້ມະນາວສະກ່ອນເນາະ. ຕາງໜ້າຮັບ ຕາງໜ້າຮັບເນາະ ອຸປະກອນກິລາທີ່ທ່ານເຕັງຄຳມອບໃຫ້ແມ່ນ ຂໍເຊີນທ່ານອາຈານ ແກ້ວຂຽວ ອິນທະວົງ ຮອງຜູ້ອຳນວຍການໂຮງຮຽນ ມສ ນາກາຍ ຂຶ້ນມາຮັບເອົານຳເພິ່ນເນາະ ຂໍຮຽນເຊີນ. ເອົາ ຂໍສຽງຕົບມືຊົມເຊີຍດັງໆອີກຮອບໜຶ່ງ. ທ່ານໄປນັ້ນເນາະແມ່ນທ່ານຕຽງຄຳ ຢູທູບເບີເມືອງນາກາຍຂອງເຮົາ ກໍໄດ້ມອບອຸປະກອນກິລາໃຫ້ນ້ອງໆນັກຮຽນເປັນມູນຄ່າ 3 ລ້ານກີບ. ທາງໂຮງຮຽນເຮົາເນາະ ກໍບໍ່ມີຫຍັງ ມີແຕ່ຂໍອວຍພອນໄຊໃຫ້ທ່ານຈົ່ງມີແຕ່ສຸຂະພາບເຂັ້ມແຂງ ປະສົບຜົນສຳເລັດໃນທຸກສິ່ງທີ່ທ່ານເຮັດ ແລ້ວກະອວຍພອນໃຫ້ທ່ານມີຜູ້ຕິດຕາມຮອດລ້ານຊັບສະໄຄໄວໆນີ້ເດີ. ໂອ້ ຂໍຂອບໃຈ. ໃຫ້ນ້ອງໆເຂົ້າໄປຕິດຕາມເບິດນີ້ກໍພໍລະ. ລຳດັບຕໍ່ໄປເນາະ ແມ່ນຂໍເຊີນນ້ອງໆເຍົາວະຊົນຂອງເຮົາ ຕາງໜ້ານ້ອງໆເຍົາວະຊົນຂອງເຮົາອອກມາມອບຊ່ອດອກໄມ້ເນາະ. ແຕ່ຂໍເຊີນຄູອາຈານເຮົາ ອໍ ມອບຕາມໂຕະເລີຍບໍ? ຂໍເຊີນຄູອາຈານເຮົາລຸກຢືນຂຶ້ນເນາະ ໃຫ້ນ້ອງໆນັກຮຽນມອບ ຂຶ້ນມາມອບເລີຍ. ນັ່ງໂຕະໜ້າອີກເນາະ. ເຂົ້າໄປກົດຕິດຕາມເດີ ເມືອລະກົດເດີ. ນ້ອງໆວັນຄູກົດແລ້ວເນາະ ຢ່າວ່ານຶກສາໄດ໋. ທາງໃດ? ເຂົ້າທາງໃດກ່ອນ? ມາເລີຍລູກ ມາເລີຍ ມາເລີຍ. ໃຫ້ເຊິ່ງອາຈານເດີ ໃຫ້ເຊິ່ງອາຈານເດີ ໃຫ້ເຊິ່ງອາຈານ ໃຫ້ເຊິ່ງອາຈານ. ຈັບຄູ່ ຄູ່ ນີ້ລູກ ນີ້ລູກ ນີ້. ດຽວ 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 ພີ່ ຜູ້ນີ້ ຜູ້ນີ້ ໂອເຄ. ເຊິ່ງແລ້ວບໍ່? ມັນເຫຼືອແລ້ວບໍ່? ເຫຼືອແລ້ວ. ນີ້ມັນເຫຼືອແລ້ວ ມາໃຫ້ອາຈານນີ້ກໍໄດ້ນີ້. ຄົບແລ້ວບໍ່? ຄົບແລ້ວບໍ່? ອີກຄົນໜຶ່ງ ອີກຄົນໜຶ່ງ ເຫຼືອແລ້ວ ເຫຼືອແລ້ວ. ນ້ອງໆມອບຊ່ອດອກໄມ້ເນາະ ເພື່ອອວຍພອນໃຫ້ກັບຄູອາຈານທີ່ໄດ້ສິດສອນໃຫ້ຄວາມຮູ້ແກ່ກັບນ້ອງໆເນາະ ພີ່ນ້ອງເນາະ. ນີ້ ເອົາມາໃຫ້ສຶກສາຈັກສາມຊໍ່ໂລດນະນີ້. ນີ້ຄືບັນຍາກາດແບບອົບອຸ່ນເນາະພີ່ນ້ອງເນາະ, ການສະແດງເຖິງຄວາມຮູ້ບຸນຄຸນຂອງນ້ອງໆນັກຮຽນໃຫ້ກັບຄູບາອາຈານທີ່ຄອຍໃຫ້ຄວາມຮູ້ ສິດສອນເພື່ອໃຫ້ໄດ້ກາຍເປັນຜູ້ໃຫຍ່ຜູ້ມີຄວາມຮູ້ໃນອະນາຄົດເນາະ. ຖ້າບໍ່ມີຄູອາຈານນີ້ກະບອກເລີຍວ່າບໍ່ມີຜູ້ໃດດອກພີ່ນ້ອງທີ່ວ່າໄດ້ຄວາມຮູ້ດ້ວຍຕົວເອງເນາະ. ເອົາ ໜຶ່ງ ສອງ ສາມ ພ້ອມ. ໂອ້ຍ ຜູ້ນີ້ກໍບໍ່ຕຽງເວົ້າໃຫ້ກໍໄດ້ອັນນີ້. ການອວຍພອນເນາະພີ່ນ້ອງເນາະ, ການອວຍພອນເຊິ່ງກັນແລະກັນ, ອວຍພອນໃຫ້ຄູບາອາຈານ, ອວຍພອນໃຫ້ ນອກຈາກພໍ່ແມ່ທີ່ໄດ້ສັ່ງສອນຢູ່ເຮືອນຢູ່ຊານແລ້ວ ກໍພໍ່ແມ່ຜູ້ທີສອງກໍຄືຄູອາຈານເນາະ ທີ່ຄອຍໃຫ້ຄວາມຮູ້ເພື່ອເປັນການເຕີບໂຕ ເພື່ອໄປຮ່ຳຮຽນວິຊາສະເພາະໃນຕໍ່ໜ້າ ເປັນບຸກຄະລາກອນທີ່ດີເດັ່ນໃນອະນາຄົດ ກໍຄືຄູອາຈານເນາະພີ່ນ້ອງເນາະ.